ແກໄມ້ລອດແນ່ ພີ່ນ້ອງເອີຍ. ເຄີຍເຫັນບໍ່ພີ່ນ້ອງ ຄລິບຕະຫຼົກໃນຕິກຕັອກ ແກໄມ້ລອດແນ່ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງ ແກໄມ້ລອດແນ່ຄືໃຜ? ນ້ອງເຕີກ ພີ່ນ້ອງເອີຍເນາະ ໄມ້ລອດ ພີ່ນ້ອງ. ລ່າສຸດເນີ້ຍ ອອກມາມອບໂຕແລ້ວວ່າຊັ້ນ ຫິວເຂົ້າຢູ່ໃນປ່າບໍ່ໄຫວເນາະ. ນີ້ແຫຼະ ທຸກຢ່າງເກີດຈາກການກະທຳຂອງເຈົ້າທັງນັ້ນເນາະ. ສິ່ງດີໆທີ່ລໍນ້ອງເຕີ ຫຼືວ່າຄອບຄົວເພິ່ນເນີ້ຍ ເຍອະແຍະມາກມາຍ ບໍ່ວ່າຊິເປັນຕູ້ສິດຕູ້ຄຳ ຫຼືວ່າຜູ້ຫຼັກຜູ້ໃຫຍ່ທີ່ເພິ່ນເຄີຍຊັບພອດ ແລະ ຊ່ວຍເຫຼືອເນາະ. ແຕ່ຄັ້ງນີ້ຮູ້ສຶກວ່າທຳໃຫ້ຕູ້ສິດເນີ້ຍເສຍໃຈ ແລະ ເສຍຄວາມຮູ້ສຶກແຮງເນາະ. ເອົາໜ້າເອົາຕາລາວໄວ້ແດ່ເນາະ ພີ່ນ້ອງ ເຫັນວ່າກໍໄດ້ ເອົາໜ້າເອົາຕາຕູ້ສິດໄວ້ແດ່ ເອົາໜ້າເອົາຕາຜູ້ຫຼັກຜູ້ໃຫຍ່ໄວ້ແດ່ເນາະ. ຕູ້ສິດນີ້ກໍບໍ່ໄດ້ຢູ່ບໍ່ໄດ້ເຊົາ ເວລາເມື່ອຍຈາກວຽກຈາກງານ ກໍເພື່ອຢາກໃຫ້ຄອບຄົວເພິ່ນມີຢູ່ມີກິນເນາະ. ຢາກໃຫ້ທຸກຄົນເຫັນວ່າຄອບຄົວເພິ່ນນີ້ກໍດຸໝັ່ນ ບໍ່ໄດ້ຂາດຄວາມກະຕືລືລົ້ນຢາກໄດ້ເນາະ. ແຕ່ວ່າເພິ່ນບໍ່ມີອຸປະກອນ ຫຼືວ່າບໍ່ມີທຶນທີ່ຈະມາທຳໄຮ່ທຳນາ ບໍ່ວ່າຊິເປັນລົດໄຖ ທຶນຊື້ນ້ຳມັນ ການລົງທຶນຫັ້ນແຫຼະ ພີ່ນ້ອງເອີຍເນາະ. ນີ້ແຫຼະ ເພິ່ນກໍຊ່ອຍທຸກຢ່າງ ພີ່ນ້ອງເອີຍເນາະ. ແຕ່ນ້ອງເຕີກັບມາເຮັດແບບຊີ້ນະ ພີ່ນ້ອງ ຕອນນີ້ກໍຮູ້ສຶກວ່າຍັງບໍ່ໄດ້ປ່ອຍນະ ພີ່ນ້ອງເອີຍເນາະ. ຈັ່ງໃດກໍໄປ ດຽວເຮົາຈະພາໄປຊົມໄປເບິ່ງຄລິບນຳກັນ ພີ່ນ້ອງ ເປັນຈັ່ງໃດ. ກາບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຊິຢູ່ຝັ່ງໄທ ຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກເດີ ພີ່ນ້ອງເອີຍເນາະ. ເອົາ ທັກທາຍສະບາຍດີກັນ ມື້ນີ້ກະຢູ່ຫ້ອງຄືເກົ່າ ພີ່ນ້ອງເອີຍເນາະ. ຢູ່ກຸງເທບມະຫານະຄອນ ຕູ້ຄຳຮອດກຸງເທບແລ້ວລະ ພີ່ນ້ອງເອີຍເນາະ. ກັບເມືອກະຝົນຟ້າອາກາດກະຍັງບໍ່ໄດ້ອຳນວຍ ພີ່ນ້ອງ ຍັງແດດແຮງໆເນາະ. ຕູ້ຄຳກະໄດ້ຕົກກ້າ ຫຼືວ່າປູກຕົ້ນກ້າໄວ້ໃຫ້ພໍ່ດຳ ແລ້ວກະໄຖຂຸດ ຫຼືວ່າໄຖດິນກົບ ປີ້ນດິນໄວ້ ພີ່ນ້ອງເອີຍເນາະ ຊ່ອຍເພິ່ນ. ເອົາ ພີ່ນ້ອງ ລ່າສຸດປະເດັນມື້ນີ້ເນາະ ຈະໄດ້ເຫັນທາງຕູ້ສິດອັບເດດລົງ ພີ່ນ້ອງເອີຍ. ແກໄມ້ລອດແນ່ ນ້ອງເຕີເນາະ ອອກມາມອບຕົວ ແລະ ສາລະພາບທຸກຢ່າງ ພີ່ນ້ອງເອີຍເນາະ. ນີ້ແຫຼະ ຕູ້ຄຳວ່າຢ່າຫຼິ້ນກັບລະບົບເນາະ ແລະ ຢ່າຫຼິ້ນກັບຕູ້ສິດ ພີ່ນ້ອງເອີຍ. ຕູ້ສິດລາວເສຍຄວາມຮູ້ສຶກ ແລະ ຜິດຫວັງແຮງເນາະ ທີ່ນ້ອງເຕີເຮັດກັບລາວ. ລາວນີ້ພະຍາຍາມທຳໃຫ້ຄອບຄົວເພິ່ນນີ້ມີຢູ່ມີກິນເນາະ ກະເອົາໜ້າເອົາຕາລາວໄວ້ແດ່ເນາະ. ເອົາໜ້າເອົາຕາຕູ້ສິດໄວ້ແດ່ ສົມກັບຄຳທີ່ລາວບອກຜູ້ຫຼັກຜູ້ໃຫຍ່ແດ່ເນາະ ເອົາສົມກັບທີ່ລາວເຮັດນຳແດ່ ພີ່ນ້ອງເອີຍເນາະ. ລ່າສຸດນີ້ຄືວ່າຖືກຈັບແລ້ວ ພີ່ນ້ອງເອີຍເນາະ. ນ້ອງແອມບອກໃຫ້ປ່ອຍ ຜູ້ແມ່ກໍບອກວ່າໃຫ້ປ່ອຍ ບໍ່ໃຫ້ກັກໂຕ ບໍ່ໃຫ້ຈັບ ເພິ່ນວ່າ ພີ່ນ້ອງເອີຍເນາະ. ແລ້ວບາດນີ້ມັນມີກໍລະນີແນວນີ້ ພີ່ນ້ອງ ເພາະວ່ານ້ອງເຕີນີ້ເປັນໂຈນ ຫຼືວ່າເປັນຂີ້ຂະໂມຍໃດ ຂອງໃນໝູ່ບ້ານນີ້ ທີ່ວ່າຖືກຄົນອື່ນລັກ ຜູ້ນັ້ນຜູ້ນີ້ເອົາໄປນີ້ ເພິ່ນກໍຊິສືບທາວຫາຫຼັກຖານພະຍານ ຢ້ານກ່ຽວຂ້ອງກັບນ້ອງເຕີເນາະ. ແລະ ບາດນີ້ມີຜູ້ກ່ຽວຂ້ອງນຳອີກ ຮ່ວມມືກັນສອງຄົນ ເພິ່ນວ່າ ພີ່ນ້ອງເອີຍ. ສອງຄົນນັ້ນ ຕູ້ຄຳຄິດວ່າແມ່ນຄົນນີ້ແນ່ນອນ. ເພາະຫຍັງ? ເພາະວ່າຄົນນີ້ນີ້ ມາເວົ້າກັບຕູ້ຄຳວ່າ ຄ້າຍໆແບບວ່າ ຂ້ອຍນີ້ບໍ່ເຮັດ ຂ້ອຍນີ້ປະຕິເສດ ເພາະວ່ານ້ອງເຕີນີ້ມາຫາຄົນຜູ້ນີ້ ຊຶ່ງຕູ້ຄຳກໍຮູ້ຄົນຜູ້ນີ້ ມາຫາແລ້ວ ເພິ່ນວ່າແນວນີ້ ນ້ອງເຕີນະ ວ່າກັບອັນຄົນນີ້ຫະ ທີ່ວ່າເພິ່ນບໍ່ຮັບນະ ວ່າ ໂອ້ຍ ຂ້ອຍມີຕູ້ເຊື່ອມໃດ໋ ຂ້ອຍມີນັ້ນມີນີ້ໃດ໋ ພາຂ້ອຍໄປຈຳແດ່ ຫຼືວ່າຈຳເຈົ້າໄວ້ ເອົາເງິນໃຫ້ຂ້ອຍກ່ອນ. ແຕ່ວ່າຜູ້ນັ້ນກໍບອກວ່າ ບໍ່ ປະຕິເສດ ແບບນີ້ຂ້ອຍບໍ່ເຮັດ ຖ້າເອົາເງິນມາແລ້ວຂ້ອຍພາໄປ. ແຕ່ວ່າຕູ້ຄຳນະບໍ່ເຊື່ອ ພີ່ນ້ອງເອີຍ ບໍ່ເຊື່ອ ເພາະຄົນນີ້ກະເສບຄືກັນ ເສບຢາຄືກັນ. ນີ້ແຫຼະເຫດຜົນທີ່ຕູ້ຄຳບໍ່ເຊື່ອ ແລະ ມັນກໍຕ້ອງນຳກັນເນາະ ນຳກັນ ພີ່ນ້ອງ. ແລະເຫັນຄລິບເອົາລົງເນາະ ທີ່ຕູ້ສິດເອົາລົງເນີ້ຍ ເບິ່ງທ່າທາງມາດນ້ອງເຕີນີ້ຄືແບບ ໂອ້ ຊິວໆນະພີ່ນ້ອງ ຄິດວ່າເປັນເລື່ອງຫຼິ້ນຊັ້ນນະວະ ພີ່ນ້ອງເອີຍເນາະ. ໃສ່ກຸນແຈມືອີກໄດ໋ພີ່ນ້ອງ ໃສ່ກະລັບມືອີກໄດ໋ເນາະ. ນີ້ແຫຼະທີ່ເພິ່ນວ່າບໍ່ຢາກໃຫ້ຮອດທະຫານຕຳຫຼວດ ເພາະຫຍັງ? ເພິ່ນຈັບອີ່ຫຼີເດ້ ແນວເຮັດຜິດກົດໝາຍຢູ່ແລ້ວເນາະພີ່ນ້ອງ. ລ່າສຸດນີ້ຄືວ່າຍັງບໍ່ທັນໄດ້ປ່ອຍເດ້ ຖາມຕູ້ສິດ ຕູ້ສິດວ່າຍັງບໍ່ໄດ້ປ່ອຍ ເພາະວ່າເພິ່ນຍັງຈະລວບຕົວອີກຄົນໜຶ່ງມາສາລະພາບຫັ້ນນະພີ່ນ້ອງ. ນີ້ແຫຼະເນາະ ຜົນຂອງການທີ່ວ່າເຮົາຕ້ອງຕັດໄຟຕົ້ນລົມເນາະ ຝາກເຖິງນ້ອງແອມ. ນີ້ແຫຼະນ້ອງແອມເອີຍເນາະ ຖ້າວ່າເປັນແບບນີ້ແລ້ວ ນ້ອງເຈົ້າອາດຊິຄິດໄດ້ ເຈົ້າອາດຊິໄດ້ນ້ອງເຕີຄົນເກົ່າ ນ້ອງຊາຍເຈົ້າກັບມາ. ແຕ່ຖ້າວ່າເຈົ້າປ່ອຍແບບຄືເຈົ້າເວົ້ານັ້ນ ຂ້ອຍເຊື່ອວ່ານ້ອງເຈົ້າບໍ່ແມ່ນນ້ອງເຈົ້າແທ້ ເສຍຄົນແນ່ໆ ພີ່ນ້ອງເອີຍເນາະ. ອັນນີ້ແຄ່ເລີ່ມຕົ້ນ ແຄ່ຂະໂມຍລັກຂອງຄົນໃນບ້ານໃນເຮືອນເຈົ້າຂອງໄດ໋ນີ້ ມັນຍັງຄວາມຜິດມະຫາສານແລ້ວ. ຖ້າເປັນຂອງຄົນອື່ນ ຂອງໝູ່ບ້ານ ຂອງຄົນທີ່ນັ້ນເຈົ້າເດ້ຊະ ແຮງກວ່ານີ້ ພີ່ນ້ອງເອີຍເນາະ. ເພິ່ນກໍຄືຊິຫຼ້າຊິຈື່ແລ້ວລະເນາະ ຫຼືວ່າຈັ່ງໃດ ພີ່ນ້ອງ. ເພິ່ນເຂົ້າມານີ້ ໂອ້ຍ ສາຍຕາລາວນີ້ເນາະ ພີ່ນ້ອງ ພໍໃສ່ກຸນແຈມືແລ້ວກະເອົາເນາະ. ຕູ້ສິດລາວເສຍໃຈ ເສຍຄວາມຮູ້ສຶກ ພີ່ນ້ອງເອີຍເນາະ. ແຕ່ແມ່ເພິ່ນກໍວ່າ ເອີ ໂອເຄ ຢາກໃຫ້ຮຽກມາສອບສວນປັບປຸງເນາະ ພີ່ນ້ອງເອີຍ. ສ່ວນຕູ້ເຊື່ອມ ຫຼືວ່າທຸກສິ່ງທີ່ນ້ອງເຕີໄປຈຳນີ້ ທາງແມ່ເພິ່ນກໍໄປຖາມ ກໍມີແຕ່ວ່າບໍ່ເຫັນເນາະ. ພໍອັນນີ້ແລ້ວບອກວ່າເຫັນ ກໍບອກບໍ່ຄິດວ່າເປັນຂອງໃນເຮືອນ ຫຼືເປັນຂອງພີ່ອ້າຍ. ນ້ອງເຕີໄປບອກວ່າເປັນຂອງເພິ່ນເອງ ເອົາມາແຕ່ສວນກາເຟ ເພາະວ່າເພິ່ນເຄີຍໄປເກັບກາເຟນະ ພີ່ນ້ອງເນາະ. ກັບຍາດແມ່ວຽງຫັ້ນແຫຼະ ພີ່ນ້ອງ ໄປເກັບກາເຟ. ແລະບາດນີ້ ຕູ້ຄຳວ່າ ພໍ່ແມ່ ຫຼືວ່ານ້ອງມະນາວເອງນີ້ກະອາດຈະຮູ້ແຕ່ດົນແລ້ວເນາະ ແຕ່ດ້ວຍຄວາມຮັກແພງລູກປິດບັງ ພີ່ນ້ອງເອີຍເນາະ. ແນວນີ້ແຫຼະພີ່ນ້ອງ ມັນກໍຊິເປັນໄປໃນທາງແບບນີ້ແຫຼະ ເຂົ້າຂອງຫຍັງກໍທັບ ທຳລາຍຈົນເບິດ ທັບໂນ້ນທັບນີ້ເນາະ ພີ່ນ້ອງເອີຍ. ນີ້ແຫຼະເຫດຜົນທີ່ທຳໃຫ້ຜູ້ໃຫຍ່ເພິ່ນເປັນຫ່ວງເນາະ. ສິ່ງດີໆທີ່ລໍຄອຍຄອບຄົວເພິ່ນ ຫຼືວ່ານ້ອງເຕີເອງເນີ້ຍ ມາກມາຍມະຫາສານ ແຕ່ກັບກາຍເປັນວ່າບໍ່ຢາກລໍສິ່ງດີໆທີ່ກຳລັງເຂົ້າມາ. ຕູ້ຄຳເຊື່ອວ່າຖ້າທາງຄອບຄົວເພິ່ນເນາະ ດຸໝັ່ນກວ່ານີ້ຂຶ້ນຈັກໜ້ອຍ ຮູ້ຈັກຄວາມກວ່ານີ້ຈັກໜ້ອຍ ຕູ້ຄຳວ່າເຜີໆອາດຊິກວ່າຄົນບ້ານໂຄກຜູ້ທີ່ມີຢູ່ມີກິນອີກເນາະ. ຕູ້ຄຳເຊື່ອໃດ ເພາະວ່າຜູ້ໃຫຍ່ເພິ່ນຊ່ອຍ ເນີ້ຍ ຂະໜາດເພິ່ນຮູ້ເລື່ອງລາວແບບນີ້ ເພິ່ນກໍຍັງຊ່ອຍ ດ້ວຍຄວາມຢາກຊ່ອຍເນາະ. ເອົາໜ້າເອົາຕາເພິ່ນໄວ້ແດ່ ເອົາຕາຕູ້ສິດໄວ້ແດ່ກໍໄດ້ ກໍໜ້ອຍໜຶ່ງເນາະ ພີ່ນ້ອງເອີຍ. ເອົ້າ ດຽວເຮົາຈະພາໄປເບິ່ງໄປຊົມຄລິບທີ່ເພິ່ນຢູ່ຫ້ອງການ ຫຼືວ່າຢູ່ໂຮງພັກເນາະ ຄ້າຍໆວ່າໂຮງພັກຫັ້ນແຫຼະ ພີ່ນ້ອງເອີຍ. ໄປເບິ່ງໄປຊົມນຳກັນເນາະ. ຂອບຄຸນຂອບຄຸນ FC ຫຼາຍໆ ທີ່ເຂົ້າເບິ່ງມາຊົມ ກົດໄລກົດແຊ ແລ້ວກົດຕິດຕາມ ກົດ Subscribe ໃຫ້ຕູ້ຄຳເນາະ. ຂອບຄຸນຂອບຄຸນຫຼາຍໆເດີ ພີ່ນ້ອງເອີຍ. ໄປ let's go. ຊ່ວງນີ້ ຮະ? ຍອມມອບໂຕ ຍອມມອບໂຕແຕ່ໂດຍດີເລີຍບາດນີ້ເນາະ. ເຮັດບາບມາຫຼາຍນະ ເຮັດບາບມາຫຼາຍ. ເອີ ມັນແບບຍອມໂທດໜັກຊິໄດ້ເປັນເບົາ. ເອີ ຄຳບອກວ່າ ໜຶ່ງ ໃນ 30 ລ້ານບໍ່? ໜຶ່ງ ຕູ້ເຊື່ອມ ລາວໄດ້ຂາຍຕູ້ເຊື່ອມ ເອີ 200,000 ແນວລະ 200,000 ແນວລະ 200,000 ແນວລະ 200,000 ເບິດນີ້. ນັ້ນແຫຼະວ່າເຂົາໄດ້ຂອງຖືກຢູ່ ຂອງຖືກກັບຂອງແທ້ບາດນີ້. 8,000 ລາວຊື້ນະ. ອັນນັ້ນແຫຼະ ເຂົາກໍຊິບໍ່ຢາກໃຫ້ແລ້ວ. ເລື່ອຍວົງເດືອນ ເລື່ອຍໄມ້ນະ ເລື່ອຍມົນໆນັ້ນເດ້ ເລື່ອຍເຮົາໃສ່ແຜ່ນ. ໂຕຕັດເຫຼັກບໍ່? ແມ່ນ ຕັດເຫຼັກກໍໄດ້ ຕັດໄມ້ກໍໄດ້. ຕັດໄມ້ໂຕນ້ອຍເນາະ ໂຕໃຫຍ່. ກໍວ່າກໍແລ້ວດິນເຈຍ. ຍັງມີເລື່ອງ. ລື່ອງບໍ່ລົງລອຍເນາະພີ່ນ້ອງ ວ່າຊີ້ຊະ. ແຕ່ຖືວ່າຕຸສິດນີ້ຊິຂໍຈົບຄລິບໄປກ່ອນ ເພາະວ່າຕອນນີ້ທາງທະຫານເພິ່ນບໍ່ໄດ້ປ່ອຍໂຕ ເພາະວ່າທ້າວເຕີນີ້ຊ່ຳວ່າໂຈນເນາະ ເປັນຄົນຂີ້ລັກ ເພິ່ນວ່າ. ແມ່ນຢູ່ວ່າໃນເຮືອນ ແຕ່ບັດນີ້ເຄື່ອງເສຍ ທາງບ້ານທີ່ຜ່ານມາເພິ່ນແຈ້ງເດ້ ບັດນີ້ເພິ່ນກໍກັກໂຕໄວ້ກ່ອນ ບາງທີມັນອາດເຂົ້າຂ່າຍຜູ້ນີ້ເປັນຄົນຂີ້ລັກທີ່ຜ່ານມາ. ສອງ ບັດນີ້ທາງແມ່ນີ້ຢາກໃຫ້ປ່ອຍໂຕ ບັດນີ້ແມ່ນ້ອງມະນາວນີ້ກັບນາງແອມວ່າ ແມ່ວ່າຢາກໃຫ້ປ່ອຍ ແຕ່ທາງທະຫານເພິ່ນຍັງບໍ່ປ່ອຍ ພີ່ນ້ອງເອີຍເນາະ. ຖືວ່າເລື່ອງຍັງບໍ່ຈົບ ມີຜູ້ຮ່ວມຂະບວນການອີກສອງຄົນ ເພິ່ນຍັງຊິໄປເອົາມາອີກບາດນີ້. ແມ່ນີ້ບໍ່ຢາກໃຫ້ຈັບລູກ ຫາກະໄດ້ຜິດນຳເທື່ອນຳທີວ່າຊັ້ນ ຢາກໃຫ້ປ່ອຍກ່ອນ ເລື່ອງລາວນະ ແຕ່ວ່າຍັງບໍ່ຈົບດອກພີ່ນ້ອງ ຟັງເບິ່ງ ຄັກແນ່ໄດ໋ນີ້ ພໍ່ບ້ານເຄືອບບໍ່ນີ້ ເຮັດປ້າຍນີ້. ສະບາຍດີເດີພໍ່ບ້ານເດີ. ເອົາ ສະບາຍດີ ໄດ້ເຕີ. ໂອ້ ຫຸ່ນດີອີ່ຫຼີຊ່ວງນີ້. ຮະ? ຍອມມອບໂຕ ຍອມມອບໂຕແຕ່ໂດຍດີເລີຍບາດນີ້ເນາະ. ເຮັດບາບມາຫຼາຍນະ ເຮັດບາບມາຫຼາຍ. ມັນແບບຍອມໂທດໜັກຊິໄດ້ເປັນເບົາ. ເຊົາຢາກຮ້າຍແລ້ວບໍ່ພີ່ອ້າຍ? ເຊົາແລ້ວ. ເບິດທາງແລ້ວເນາະ ມີແນວມາສ້າງໃຫ້ໂຕ ໂຕຊິຮ້າຍລາວ. ນາບໍ່ໄດ້ເຮັດຈັກເທື່ອ ກໍລາວໄດ້ຝາກເງິນມາໃຫ້ເຮັດນາທຳອິດນະ ເພາະວ່າລາວນີ້ແຫຼະຝາກມານະ. ກໍຊິຮ້າຍລາວ ຍັງຊິແພງລາວແຫຼະຫວາ ແພງ ຮັກແພງກັນແຫຼະຫວາ ເພາະວ່າຮ້າຍລາວ ເພາະວ່າເອົາເຄື່ອງລາວໄປ ຈັກຊິໄດ້ຄືນບໍ່ໄດ້ຄືນເຄື່ອງ. ໄປແຕ່ວານຍັງບໍ່ມາເລີຍ. ຮະ? ຜູ້ຊື້ໄປແຕ່ວານ ກົບຄືກັນ ຜູ້ຊື້ ກົບໄປມື້ດຽວກັນເລີຍ ມື້ນີ້ ກົບກະບໍ່ຜິດດອກ ເພາະບ້ານເພິ່ນຢູ່ນີ້ຢູ່ ແຕ່ຈັກໄດ້ຫຍັງມາຝາກ ບໍ່ໄດ້ເຢັນຊ່ຳໃດ ເພາະວ່າເອົາຈົກອອກມາແຕ່ແກັດນະ ເອົາມາຝາກ. ໃຈ ຂອບໃຈ. ວານໃຫຍ່ລາວມານຳຫຼັງບໍ່? ເຢັນກະຢ່າ ແຊ່ເອົາຕິ ເຢັນຫຼາຍມັນ ເຈັບຄໍ. ເປັນໃດເພິ່ນມາມອບໂຕແຕ່ຄືນນີ້ບໍ່? ມາມື້ນີ້ນະ ມາຫາກິນເຂົ້າ ເບິ່ງເຂົາເບິ່ງ ຢາກກິນເຂົ້າ ມັນມື້ເນາະ. ບໍ່ມາມອບເອງກະເບິ່ງເພິ່ນເລາະຫາຄືກັນ ເຈົ້າວ່າທຳມະດາບໍ່ ທະຫານເພິ່ນ ນຳບ້ານເຮົາ ແຕ່ລະຈຸດເພິ່ນຢູ່ ທຸກແຈແລ້ວເຈົ້າ ບໍ່ໄດ້ກິນເຂົ້າແລ້ວ ຢາກເຂົ້າແຮງບໍ່? ຢາກຢູ່. ກໍເລີຍຍອມບາດນີ້. ເບິດແລ້ວບໍ່ຢານຳໂຕ? ເບິດແລ້ວ. ເບິດຄັກແນ່ບໍ່? ເບິດແລ້ວ. ມື້ອ້າຍເອົາເງິນໃຫ້ໄປໄທ ໄປເອົາມາອີກຈັກເມັດຫັ້ນນະ? ແສນໜຶ່ງ. ເອົາແສນໜຶ່ງຫັ້ນ. ຈ້າງໃຈໃຊ້ ລາວໄປເອົາ. ວຽກອັນນັ້ນມອບໃຫ້ນາຍບ້ານດອກ. ແລ້ວໂຕເລື່ອງນັ້ນ ແລ້ວໂຕໄປເວົ້າກັບພໍ່ບ້ານຫັ້ນນະ. ບໍ່ກ່ຽວ ແຕ່ມີແຕ່ຊິຖາມແຕ່ເລື່ອງກັບໂຕນີ້ແຫຼະນີ້. ບອກເພິ່ນ ໂທດໜັກກໍເປັນເບົາ ບາດນີ້ເຮັດແນວໃດ? ຊິໃຫ້ແມ່ກັບຄອບຄົວກັບນາຍບ້ານເພິ່ນເອົາໂຕໄປປົວບໍ່ ຫຼືວ່າໂຕຊິເຊົາຢູ່ເຮືອນ? ຈັກເພິ່ນນະ. ບໍ່ໄດ້ຖາມໃຈໂຕນີ້ແລ້ວ. ຢ່າ ໂຕບໍ່ຢ້ານແຫຼະເນາະ. ວ່າໂຕຢ້ານ. ຄຳວ່າຢ່າ ຄັນຊິຢ່າຢູ່ກັບຄອບກັບຄົວແຫຼະກະ ຄືຢ່າ ຢ່າ ພໍ່ແມ່ກໍຊິບໍ່ໄດ້ເປືອງເງິນເອົາໂຕໄປຝາກ. ຄັນຢ່າຢູ່ໄຮ່ຢູ່ນາຢູ່ເຮືອນ ລົດລາງກໍບໍ່ມີຊິໄປຈອດ. ມີກໍພຸ້ນແມ່ ເຕັກຊີຍັງໄປຕະຫຼາດເທື່ອ. ຄົນເຮົາເທົ່ານັ້ນແຫຼະ ມີໄປ ຫັກດິບເຮີ້ຍ ກໍບໍ່ສູ້ມັນໄດ້ ກໍໃຫ້ພໍ່ບ້ານເພິ່ນຊິເຮັດບົດບັນທຶກອີ່ຫຍັງຂ້າງໃນໄດ້ນີ້. ແຕ່ໂຕລາວຕອນນີ້ໂຕວ່າຢ່າ ຢ່າກິນ ຢ່າຫຍັງ ຢ່າເຮັດ ຢ່າຫຍັງ ຢ່າເລີຍ ບໍ່ໄປພັກ ແຕ່ໂຕເຮັດບໍ່ໜ້າເດີ ໄປແລ້ວບັດນີ້ ໂຕຢ່າກໍຢ່າເລີຍ. ພີ່ມານັ່ງພີ້ເຈົ້າ ຄັນວ່າກ້າວ່າອອກບໍ່ໄດ້ແລ້ວ ແມ່ອອກບໍ່ໄດ້ແລ້ວ ພໍ່ບ້ານເອີຍ ກະໄປປົວເນາະ ພໍ່ບ້ານເນາະ. ເລື່ອງຈະມີວິທີຊ່ວຍໄປ. ຢ່າ ຮະ? ຢ່າແລ້ວ ຊິອອກເອງບໍ່? ຢ່າຄືເຂົາ ຊັອບຄັ້ງແລກທີ່ຊ້ອບປີ້ ເນາະ ຍັງບໍ່ ຢ່າໄດ້ກໍຢ່າ. ຕັດສິນໃຈ ແຕ່ວ່າຍາມຢ້ານໃດ ມັນຢາກມານະ ຊິບຶດບືບໍ່ໄດ້ນະ ຄັກແນ່ໃດ ຢາກມາບໍ່ແມ່ນຊິຮ້າຍພີ່ອອກພີ່ອ້າຍ ຮ້າຍເອື້ອຍຮ້າຍແມ່ໃດ ເພິ່ນຢູ່ໃສເພິ່ນກໍໄປເອົາໄດ້ເດ້ ຊ່ຳເຈົ້ານະ ເຈົ້າບໍ່ໜີໄປໃສກໍໄດ້ນຳບ້ານນະ. ເພິ່ນເອົາໄປ ເຮົາຢ່າແລ້ວ ແມ່ນເນາະ. ຄັນວ່າເຮົາຢ່າບໍ່ໄດ້ແລ້ວ ກະເພິ່ນຊິມີບ່ອນເພິ່ນຊິໃຫ້ຢ່າເນາະ. ເຮົາຢ່າອອກບໍ່ໄດ້ ຈິດໃຈເຮົາເຮັດມັນອອກບໍ່ໄດ້ ແຕ່ວ່າທາງຊ່ວຍແລ້ວ ທາງມີທີ່ຊ່ວຍ ເຮົາກໍຊ່ວຍຢູ່. ໂດຍ ນີ້ນະ ອັນນີ້ວ່າເອົາຈິດໃຈຕັ້ງໃຈໄດ້ ແຕ່ວ່າເຮົາຊິປ່ຽນແລ້ວ ເຮົາຊິປ່ຽນເອງເຮົານີ້ແຫຼະ ອອກເອງເຮົາ ໃຈເຮົາເອງນີ້ແຫຼະ ແລ້ວ ແຮ່ງດີແລ້ວເນາະ ບໍ່ວ່າເນາະ ແຮ່ງດີແຫຼະ. ສ້າງທາງໜ້າເຮືອນເພິ່ນກໍໄດ້ ຄືຄຳເພິ່ນບໍ່ເສຍອີກ ນີ້ຈະໄປພຸ້ນ ມີວ່າບໍ່ເສຍເງິນໄດ້ ເສຍໄດ້ ເສຍ ມີໄດ້ແຕ່ແມ່ມັນບໍ່ມີລົດ ທາງເຮົາເພິ່ນເວົ້າ ໄປຈອດ ບໍ່ແມ່ນຊິໄປຈອດຢູ່ບ້ານ ບໍ່ຕ້ອງອາຍກໍໄດ້ ອາຍຖ່າຍນະ ອາຍໂຕທີ່ເຮົາເຮັດຜິດພຸ້ນ ຄັນອາຍ ຄັນອາຍແລ້ວບໍ່ຕ້ອງເຮັດ ເປັນກະຜ່ານມາຄືກັນ ໂຕນີ້ນະ. ບໍ່ສາມີ ພໍ່ແມ່ເຮົາບໍ່ສາມີ ມີແຕ່ຈະຫາຊ່ວຍກັນເລື່ອງນີ້ ຊ່ວຍກັນເລື່ອງນັ້ນນີ້ ນັ້ນແຫຼະ ໂຕນີ້ຫາມາບໍ່ໄດ້ອອກ ເນາະ ນີ້ຫາມາບໍ່ໄດ້ອອກ ເບິດແລ້ວເນາະ ມີຫຍັງ ເບິ່ງລົດໄຖຜູ້ໃຫຍ່ຈົນໃຫ້ໄປເອົາມາໄວ້ຫັ້ນ ເຖິງຍັງວ່າອີກເທື່ອໜຶ່ງກ່ອນວ່າ ບອກເພິ່ນ ບອກກັບຜູ້ໃຫຍ່ ເອົາໜ້າເອົາຕາກັນໄວ້ນີ້ກວ່າເນາະ. ເພິ່ນມາເພິ່ນນັ້ນນະ ເພິ່ນເຮົາຄິດຊະແລ້ວ ເອົາຈົນເຊົ້າຂໍເພິ່ນຂໍຊ່ອຍ ເບິດຍຸກມາແລ້ວກະທີ່ພໍ່ບ້ານ ເພິ່ນວ່ານີ້ນະ ຕ່າງໆກໍໄດ້ ຢາກເອົາ ເຮົາຂໍຢາກເອົາ ເພາະມັນກໍມີແລ້ວຂອງເນາະ. ໂອ້ ໃຜຊິຕິ ເປັນແບບນີ້ໃຜຊິຢາກໄດ້ເນາະ. ເປັນຢູ່ແບບເຈົ້າ ມີນ້ອງເຮັດໃຫ້ເຂົາເບິ່ງໝົດ ມີຫຍັງກໍບອກເພິ່ນໃຫ້ເບິດຄັກແນ່ແລ້ວກໍຢ່າ. ມີແຕ່ເດັກຄົນນັ້ນແຫຼະ ທຸກບໍ່ໄດ້ ກິນເຂົ້ານອນເວັນຕິ ເອົາຜູ້ດຽວນີ້ແຫຼະ. ເປັນຄົນດີເນາະ ໄປເປັນຄົນດີບາດນີ້ ນອນແມ່ແຕ່ຢູ່ໃກ້ໆ ໄອ້ນີ້ໃຊ້ຢູ່ກອງເຟືອງ ກອງເຟືອງໃຫ້ກິນເປັນງ່າຍ ເຮົາຢູ່ໃກ້ໆນະ ກອງເຟືອງຕົວໄດ້ພາກພຸ້ນບໍ່ ພາກຫ້ວຍນາບໍ່ພຸ້ນນີ້ໄດ ຖາມພວກມິກໄດ້ແມັກພາກຫ້ວຍໄດ ຜູ້ໃດຜູ້ໄປຫາກໍບໍ່ສະຫຼາຍ ເປັນເບິ່ງຫາເຟືອງຢູ່ ນີ້ແຫຼະຜິດ ອັນນີ້ແຫຼະຜິດ ຄວາມຜິດນີ້ແຫຼະ ມັນກໍໜີແຫຼະຜິດເນາະ ຊິຮອດຍາມນາເດ້ ໃຫ້ເຮັດນາພຸ້ນກວ່າ ມ່ວນກວ່າ ເພິ່ນກໍສະຫຼະວຽກມາເດ້ ນຳໂຕເດ້ນີ້ ເພິ່ນກໍມີວຽກຄືກັນເດ້ນີ້ ວຽກເດ້ ຢູ່ໄຮ່ຢູ່ນາເພິ່ນກໍໃຫ້ໄດ້ ນາບໍ່ ລູກຫຼານເພິ່ນຊິ ເພິ່ນກໍໄດ້ມາເດ້ບາດນີ້ ວ່າແລ້ວກໍລົງໄຖນາ ວ່າເຮັດຍາກເນາະ ນີ້ແລ້ວຄືມັນເປັນໄພສັງຄົມ ສ້າງຄວາມເດືອດຮ້ອນຄອບຄົວບໍ່ພໍ ໃຫ້ບ້ານອີກບາດນີ້ ເປັນກໍຜ່ານມາກ່ອນ ກວ່າຊິຫ້າມ ກໍບໍ່ຢາກໃຫ້ມັນເຂົ້າເລິກກວ່ານີ້. ທຸກຄົນເຫັນລະໄປ? ທຸກຄົນເຫັນລະບໍ່? ເອົາ ຄອມເມັນມາ ມີຄວາມຄິດເຫັນກັນຈັ່ງໃດແດ່? ຄິດວ່ານ້ອງເຕີເນີ້ຍ ລອບນີ້ເນີ້ຍ ຊິສຳນຶກບໍ່ ຫຼືວ່າຊິກັບອອກໄປເຮັດອີກບໍ່ ຫຼືວ່າຈັ່ງໃດເນາະ? ແມ່ກໍບໍ່ຢາກໃຫ້ຈັບ ບໍ່ຢາກໃຫ້ນັ້ນແຫຼະ ນ້ອງແອມກໍບໍ່ຢາກໃຫ້ຈັບ ບໍ່ຢາກໃຫ້ຂັງ ແຕ່ມັນເປັນກົດລະບຽບ ຫຼືວ່າຕາມກົດໝາຍເນາະ. ຄົນເຮັດຜິດກໍຕ້ອງໄດ້ຮັບໂທດ ເພື່ອສືບຫາຄົນທີ່ວົງການຢູ່ເບື້ອງຫຼັງນຳກັນເນາະພີ່ນ້ອງ. ບໍ່ວ່າຊິເປັນຜູ້ເຖົ້າ ຜູ້ນ້ອຍ ຜູ້ໜຸ່ມ ຜູ້ໃຫຍ່ ຜູ້ແກ່ ດາວເຕັມວ່າ ລົ້ນລວຍ ລົ້ນເງິນທອງມາກມາຍ ຖ້າເຈົ້າເຮັດຜິດ ບໍ່ມີໃຜໜີກົດໝາຍ. ບາງຄົນເນີ້ຍ ຈົນຕາຍຄາຄຸກກໍມີເນາະພີ່ນ້ອງ ຂອງແນວນີ້ຫັ້ນໃດ. ເອົາ ມີແຕ່ວ່າໃຫ້ກຳລັງໃຈ ແລ້ວກໍຕິດຕາມຕອນຕໍ່ໄປ ວ່າຈະເລີກໄດ້ບໍ່ ຫຼືຊິຫຼາບຊິຈື່ຊິຈຳບໍ່ບາດນີ້ເນາະ. ກໍປະມານນີ້ພີ່ນ້ອງ ຄລິບນີ້ກໍຝາກໄວ້ກັບ FC ຄືເກົ່າ. ຂອບບຸນຂອບຄຸນຫຼາຍໆທີ່ເຂົ້າມາເບິ່ງມາຊົມ ກົດໄລ ກົດແຊ ກົດຕິດຕາມ ແລະທີ່ສຳຄັນບໍ່ກົດຂ້າມໂຄສະນາໃຫ້ຕູ້ຄຳ. ຂອບບຸນຂອບຄຸນຫຼາຍໆເດີພີ່ນ້ອງເອີຍເນາະ. ທ້າຍນີ້ສຸດນີ້ ຕູ້ຄຳກໍຄືຊິໄດ້ກ່າວຄຳວ່າສຳບາຍດີ ແລະ ສະຫວັດດີຄັບ.